ນ້ອງສາວນິງເພິ່ນມາຊ່ອຍ. ສະບາຍດີ. ມາຊ່ອຍ. ໃສ່ນ້ຳກໍໄດ້. ຍັງບໍ່ແມ່ນອົບ ໃສ່ນ້ຳເນາະ ໃສ່ນ້ຳ. ມັນມີນ້ຳມັນ ນ້ຳຢູ່ ນ້ຳມັນຢູ່ນັ້ນແຫຼະ. ນີ້ແຫຼະຈັ່ງແຊບ. ເຈົ້າບ່າວຜູ້ດຽວ ພີ່ນ້ອງເອີຍເນາະ. ສະບາຍເດີ. ຕິດທັນຕາ ສັນຕິເກຍັງ ມຸນິວາລະວະຈະນັງ ສາທຸເມ ສະນັນຕຸ ທຳມະສາ ເຈົ້າຈຶ່ງຕື່ນກິນນົມ ແມ່ຍັງສົມເຈົ້າຢູ່ບໍ່ເປີດ. ແມ່ເຈົ້າໃສ່ຊື່ເຈົ້າ. ເປັນຈັ່ງໃດເນາະ? ເອົາ ເປີດພາບມາກະແຈ້ງຈ່າງປ່າງເນາະ. ທ້ອງຟ້າແຈ່ມໃສ ປາໂທ້ ມື້ນີ້ ມື້ສັນວັນດີ ພີ່ນ້ອງເອີຍ. ປາໂທ້ ມີຕູ້ມີຫຍັງອີກ ພີ່ນ້ອງເອີຍ. ບ່າວນົງບໍ່ໄດ້ຈັດງານ ຍັນໂຕ ແຕ່ວ່າເຂົາເອົາມາ ພີ່ນ້ອງເອີຍເນາະ ມາຊ່ອຍ. ໂທ້ ບາດນີ້ ພີ່ນ້ອງເອີຍເນາະ ມີເຕັນ ພີ່ນ້ອງເອີຍ ບ່າວນົງເຊົາຢ້ານມີນ້ອງໆເພິ່ນມາ ຢ້ານນ້ອງສາລີ ນ້ອງຮານ ນ້ອງກະເດີຍ ນ້ອງບອງ ພໍບອກນ້ອງເພິ່ນຮຽບຮ້ອຍ ພີ່ນ້ອງເນາະ ມານີ້ແຫຼະ ຈັກຊິມາຈັກບໍ່ ຍັງບໍ່ທັນຮູ້ ພີ່ນ້ອງເນາະ. ນ້ອງເດີມອີ່ຫຍັງນີ້ແຫຼະ ແຊັດບອກໝົດແລ້ວ ພີ່ນ້ອງເອີຍເນາະ. ເປີດພາບມື້ນີ້ກໍມື້ສັນວັນດີ ຊິຜູກຂໍ້ຕໍ່ແຂນທາງນ້ອງເອວາເພິ່ນ ພີ່ນ້ອງເນາະ. ກໍແຈ້ງຂ່າວ ແຈ້ງຂ່າວ FC ແລ້ວ ຄືນນີ້ກໍບ່າວຕຽງມາເຮືອນ ພີ່ນ້ອງເນາະ. ແລ້ວກໍເພິ່ນກໍໄປນອນຫໍພັກຕໍ່ ແລ້ວກໍພຸ້ນແຫຼະ ທ່ຽງໆພຸ້ນແຫຼະ ເພິ່ນຊິມາ ພີ່ນ້ອງເນາະ. ແຕ່ວ່າເລີກງານຍາມດີ ເພິ່ນກໍໝໍພອນ ເພິ່ນກໍຊິຈັດເລີຍ ພີ່ນ້ອງເນາະ. ມີແຕ່ບ່າວຕຽງເພິ່ນມາກໍຜູກແຂນນຳຫຼັງເອົາ ພີ່ນ້ອງເນາະ. ເພາະວ່າໃຫ້ທາງ ກໍບໍ່ຫຼາຍດອກ ພີ່ນ້ອງເອີຍເນາະ ຄົນມາ ຄົນກໍໜ້ອຍດຽວ ພີ່ນ້ອງເນາະ. ມາມີແຕ່ພີ່ນ້ອງ ພີ່ນ້ອງເອີຍ ບອກແຕ່ພີ່ນ້ອງຊື່ໆນະ ບໍ່ໄດ້ບອກຫຍັງຫຼາຍ ມີແຕ່ເຮັດຊີ້ນ ເອີ້ນວ່າຊື້ໝູ 30 ໂລຊື່ ພີ່ນ້ອງເນາະ. ຊື້ຊີ້ນໝູມາກິນ ເຮັດເລັກໆນ້ອຍໆ ແຕ່ວ່າສ່ຳນີ້ກໍບ້ານນອກຄອກນາກໍໃຫຍ່ແຫຼະ ພີ່ນ້ອງເອີຍເນາະ. ໝົດກໍຫັນໜ້າຫັນຕາມາທາງນີ້ ພີ່ນ້ອງເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍມີແຕ່ລໍຖ້າບ່າວຕຽງມາ ແລ້ວກະບາງທີບ່າວນົງກະບໍ່ໄດ້ອອກໄປມື້ນີ້ ພີ່ນ້ອງ ມີແຕ່ຮັບຢູ່ເຮືອນຢູ່ຊານນີ້ແຫຼະ ເພາະວ່າມື້ອື່ນພຸ້ນແຫຼະ ຈັ່ງໄດ້ອອກ ພີ່ນ້ອງເອີຍເນາະ. ເພິ່ນວ່າມື້ນີ້ກໍຄືວ່າຢູ່ເຮືອນຢູ່ຊານ ພີ່ນ້ອງເອີຍເນາະ. ເຮັດຊີ້ນງານເລັກໆນ້ອຍໆ ພີ່ນ້ອງເອີຍເນາະ ບໍ່ໄດ້ເຮັດຫຼາຍ. ຊື້ຊີ້ນໝູ ແລ້ວກະຊີ້ນໝູກໍໝົດແຫຼະ. ນ້ອງສາວນິງເພິ່ນມາຊ່ອຍ. ສະບາຍດີ. ມາຊ່ອຍ ພີ່ນ້ອງເອີຍເນາະ. ບໍ່ເຫັນດົນແລ້ວເດ້ FC ວ່າ ເຫັນນ້ອງນິງແຕ່ດົນແລ້ວ ບໍ່ໄດ້ໄປຖ່າຍເພິ່ນ ພີ່ນ້ອງເນາະ. ຕີເຂົ້າຕີນ້ຳແລ້ວລະບໍ່? ແລ້ວແຫຼະ. ມີແຕ່ນ້ອງໆ ພີ່ນ້ອງເອີຍ ມາຊ່ອຍ. ບ່າວຕູນຍັງບໍ່ທັນມາ ນ້ອງບອງຍັງບໍ່ທັນມາ ພີ່ນ້ອງເອີຍເນາະ. ບອກເພິ່ນແຫຼະ ແຕ່ວ່າບ່າວໂກຫຍັງກໍບອກແລ້ວ. ໃສຜູ້ບ່າວເດ້? ຄືບໍ່ເອົາຜູ້ບ່າວມານຳ? ມາຊ່ອຍ ມາຊ່ອຍພີ່ອ້າຍ ພີ່ນ້ອງເອີຍເນາະ. ຊີ້ນໝູ ໂອ້ ແບບນັ້ນເລີຍເນາະ. ແບບຕັນທາງເລີຍ ພີ່ນ້ອງເອີຍເນາະ. ບ່າວນົງກະ ໂອ້ ແບບຕັນ ປິດຜັກປິດຫຍ້າພີ່ ດັງວຽງແລ້ວຫຍັບກັດ. ເພາະມັນຢູ່ແຄມທາງ ມັນຊິໄງ່ແດ່ ໄງ່ມັນຫຍັງເນາະ. ມີວົງ ເອົາຕູ້ໄປເລີຍເນາະ ຕູ້ທາງພີ່ນ້ອງເພິ່ນແຫຼະ ມາ ເພິ່ນຢາກມ່ວນໜ້ອຍໜຶ່ງເພິ່ນວ່າ. ຕ່ຍັງບໍ່ທັນຊື້ຫຍັງພີ່ນ້ອງເນາະ. ພຸ້ນແຫຼະ ຜູກຕໍ່ຄໍແຕນ ຜູກຄໍຕໍ່ແຂນຮຽບຮ້ອຍໝົດພີ່ນ້ອງເນາະ. ຈຶ່ງໄດ້ເຮັດ ໄປເບິ່ງບັນຍາກາດທາງໃນກ່ອນ. ຕົ້ມຢ່າງດຽວ. ນີ້ ອົບ ອົບບໍ່ໃສ່ນ້ຳກໍໄດ້. ເອີ ຍັງບໍ່ແມ່ນອົບ ໃສ່ນ້ຳເນາະ ໃສ່ນ້ຳ. ມັນມີນ້ຳມັນ ນ້ຳຢູ່ ນ້ຳມັນຢູ່ນັ້ນແຫຼະ ນີ້ແຫຼະຈັ່ງແຊບ. ອົບໝູ ແກງໝູເລີຍພີ່ນ້ອງເອີຍເນາະ. ອັນນີ້ຊີ້ນ ຊິພໍຢູ່ບໍ່? ຈະເອົາອີກບໍ່? ຫື? ໃຫ້ເຂົ້າປຸ້ນອີກ. ໂອ້ ຕື່ນ. ປັ້ນ. ພໍແລ້ວເນາະ ສຸກຫັ້ນເນາະ ເອົາແຕ່ຕົ້ນເລີຍ. ກ້ອງກໍໄດ້ເລື່ອງພີ່ນ້ອງເອີຍ ຫັກເລີຍ. ສົດເອົາ ຜູ້ນີ້ງາມແລ້ວ ຜູ້ນີ້ສົດ. ຜູ້ນີ້ງາມ. ໄປພີ່ນ້ອງເອີຍ ເຂົ້າໃນເຮືອນມັນ. ໂອ້ ເຈົ້າບ່າວເຈົ້າສາວ ພີ່ນ້ອງເອີຍ. ໂອ້ ມາງາມແທ້. ໂທ້ ສາມສາວ ພີ່ນ້ອງເອີຍ. ເຈົ້າບ່າວຜູ້ດຽວບາດນີ້ ເອົາອີກແລ້ວ. ເຂົ້າປະຂວັນສອງ ນອນຍາມໃດເຫັນລະສີ່ຄົນລູກຂະນ້ອຍ. ຜູ້ຍິງຜູ້ດຽວ. ວ່າເຈົ້າກະຜູ້ຊາຍໝົດເນາະ. ບັດແນມເບິ່ງ ອ້າວ ບໍ່ມີເຮົາ ມີແຕ່ຜູ້ດຽວ. ອັນນີ້ກະເຈົ້າບ່າວຜູ້ດຽວ ພີ່ນ້ອງເອີຍເນາະ. ສະບາຍເດີ. ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງ ຂໍຊິລິຄົນ ທາງລາວ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ຊື່ຊ່ອງຫົວລ້ານ. ໂດຍ ພີ່ນ້ອງເອີຍ ສະບາຍດີ ສະບາຍດີເດີ FC ທຸກທ່ານເນາະ ຂໍຕ້ອນຮັບເຂົ້າສູ່ຊ່ອງບ່າວໜຸ່ມເພິ່ນ. ມື້ນີ້ກໍເປັນມື້ສັນວັນດີເນາະ ເປັນມື້ຜູກແຂນນ້ອງເອວາ. ຂໍເຊີນ FC ມາຮ່ວມງານໄດ້ພີ່ນ້ອງເອີຍເນາະ. ມາຮ່ວມຍິນດີໄດ້ເດີ ຢູ່ໃກ້ຢູ່ໄກກໍຍິນດີຕ້ອນຮັບເດີ. ນີ້ເນາະ ເອວາ ພີ່ນ້ອງເອີຍ ໃຫ້ເອື້ອຍອຸ້ມ. ໂທ້ ຜູກແຂນໝູ່ໃດມື້ນີ້ເວີຍ ໂອ້ຍ. ໃຫ້ບໍ່ສໍໃຫ້ແນ່ຕິ ນອນຄືວ່າ. ຊິບໍ່ສໍດອກ ກາງຄືນສໍພີ່ນ້ອງເນາະ ກາງເວັນນີ້ຊິບໍ່ສໍ. ກາງຄືນຈົນບໍ່ໄດ້ນອນ ຄືຂ້ອຍຢາກນອນຕອນເຊົ້າ. ຜູກຄໍຕໍ່ແຂນພີ່ນ້ອງ. ນອນໄຫ້ຂ້ອຍກໍ ເອົານັ່ງລຽນເບິ່ງ ໂອ້ຍ ຖ່າຍຮູບໜ້າປົກໜ້າປົກກ່ອນພີ່ນ້ອງເອີຍເນາະ. ນັ່ງແມ່ນປ່ອຍຈັບເຄື່ອງ ຢູ່ໃນຢາ ຢູ່ຊື່ໆບໍ່ໄດ້ ມີແຕ່ຫຍ້ຳ. ແນມມາເດີ ປ່ອຍຈັບເຄື່ອງ. ແນມມາເອົານົບ. ໂອເຄ ພີ່ນ້ອງເອີຍເນາະ. ມີເຫຼົ້າໄຫໄກ່ໂຕ ພີ່ນ້ອງເອີຍເນາະ ຕາມຮີດຄອງປະເພນີແຫຼະ. ສູ່ຂໍສູ່ຂວັນ ເຮັດງານນ້ອຍໆ ພີ່ນ້ອງເນາະ. ນີ້ກະນ້ອງເພິ່ນນັ່ງທາງສາວ ສາວນິດເພິ່ນ ພີ່ນ້ອງເນາະ ສາວນິດລາວໃຕ້ຫັ້ນແຫຼະ. ເພິ່ນຫຍິບໃຫ້ ຄັນບໍ່ເປັນ ພີ່ນ້ອງເອີຍເນາະ ພາຂວັນ. ແລ້ວກະທາງສາວນຸ ແຟມິລີເພິ່ນ ພີ່ນ້ອງເນາະ ສອງຄົນເພິ່ນນັ້ນແຫຼະ ເຮັດໃຫ້ບ່າວນົງ ພີ່ນ້ອງເນາະ. ຂໍຂອບໃຈທາງນ້ອງໆເພິ່ນນັ້ນແຫຼະ. ກະຕອນນີ້ກະຮອດເວລາຍາມດີແລ້ວ ພີ່ນ້ອງເນາະ. ມີແຕ່ໃຫ້ທາງໝໍພອນເພິ່ນກໍມາເລີຍ. ລາວໃຫ້ພາແຕ່ເຊົ້າ. ໄປເອີ້ນໝໍພອນເລີຍ. ໃສ່ລະ ປ້ອມ ໄປເອີ້ນລາວໄປ. ນັ່ງຖ້າແຕ່ບ່າວນົງໄປອາບນ້ຳພຸ້ນເນາະ ໃຫ້ໝໍພອນນັ່ງຖ້າອີກ. ເອົາ ສະບາຍເດີ ສາວນຸເພິ່ນເນາະ. ຜູ້ແທນນາງສາວເອວາລິນເພິ່ນ ໂດຍ ເນາະ ພີ່ນ້ອງເອີຍ. ມາຫາບ່າວອານຸແດ່ມື້ນີ້ກໍໄດ້. ເພິ່ນແຫຼະເປັນຜູ້ຫຍິບກະໝອກມາເບັນ ພີ່ນ້ອງເອີຍເນາະ. ແລ້ວກໍສາວ ສະບາຍເດີ ສາວນິດ ເພິ່ນເປີດຊ່ອງໃໝ່ໝົດເດ້ ພີ່ນ້ອງເອີຍເນາະ. ຝາກເນື້ອຝາກໂຕໄວ້ເດີ ນີ້ກໍຊ່ອງ FC ບ່າວອານຸ ຊ່ອງ ຕິດຕາມຊ່ອງສາວດູນາ. ໂດຍ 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 ພີ່ນ້ອງເອີຍ. ນະ ໂດຍ. ນ້ອງໃໝ່ເນາະ. ໂດຍ ຝາກຕິດຕາມເພິ່ນ. ໂດຍ ໂດຍ. ກະຝາກເນື້ອຝາກໂຕໄວ້ນຳ FC ບ່າວອານຸເດີ ຝາກຕິດຕາມ. ໂດຍ. ບໍ່ ແບ່ງແບບນີ້ ເພາະວ່າຕຳກາງເວັນ. ກິນໄດ້ເດີ ຫຍັງກະເອົາມາກິນ ເຂົ້າປຸ້ນເຂົ້າປາດ ພີ່ນ້ອງເອີຍເນາະ ເປັນກັນເອງໂລດ. ໄປ ຄັນໃຫ້ບ່າວນົງນີ້ບໍ່ທັນແລ້ວ ໄປຕັ້ງໄປຫຍັງ ໄປໂຈມມາ ຫຍັງກະໄດ້ກະເອົາໄປໂລດ. ໂດຍ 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 ມັນບໍ່ທັນ ພີ່ນ້ອງເອີຍເນາະ ບໍ່ທ່ວງບໍ່ທັນ. ຄອບຄົວບໍ່? ພຸ້ນ ພໍ່ເພິ່ນກຳລັງມາ ຄືບໍ່ໄດ້ມາ. ສະບາຍດີພໍ່ເດີ. ສະບາຍດີລູກເອີຍ. ສະບາຍດີບ່າວຊາຍເພິ່ນ ພີ່ນ້ອງເອີຍເນາະ. ພຸ້ນ ໄປນັ່ງຢູ່ພຸ້ນບໍ່? ກິນເຂົ້າ. ນັ່ງກັບພໍ່ໃຫຍ່ເພິ່ນ. ສະບາຍເດີພໍ່ໃຫຍ່ເດີ. ສະບາຍດີ. ແລ້ວເປັນຜູ້ມາທຳພິທີ. ໂດຍ. ແຕ່ວ່າແນວໃດບໍ່ຄັກບໍ່ແນ່ ບໍ່ສອດຄ່ອງຕາມຄຳພີ. ໂດຍ. ທີ່ເຄີຍສູດເຄີຍເທດມາ ກະຂໍອະໂຫສີນຳ. ໂດຍ ໂດຍ. FC ພວກຫຼາຍໆຄົນທີ່ບໍ່ເຄີຍເຫັນກະຖືຈຳເດີ. ໂດຍ ທາງລາວໃຕ້ກະຊິຄ້າຍກັນແຫຼະເນາະ. ແມ່ນ. ທຸກພາກກະຄືຊິຄືກັນໝົດ. ແມ່ນ ລາວໃຕ້ ຝັ່ງລາວຝັ່ງໄທກະແບບນີ້ແຫຼະ ພີ່ນ້ອງເອີຍເນາະ. ແບບດຽວນີ້ໝົດແຫຼະ. ທາງສະຫະລັດກະເພິ່ນກະຊິໄດ້ເຮັດແບບນີ້ ເພິ່ນຢູ່ໃກ້ຢູ່ໄກ ຈັ່ງນີ້ເນາະ. ຮອດເວລາແລ້ວບໍ່ພໍ່? ເຈົ້າ ເຈົ້າ. ຮອດແລ້ວບໍ່? ແມ່ນໆ. ແຕ່ວ່າຊິບໍ່ໄດ້ລໍຖ້າບ່າວຕຽງເພິ່ນດອກ ພີ່ນ້ອງເອີຍເນາະ ເພາະວ່າບ່າວຕຽງເພິ່ນແຮງເມື່ອຍ ຄືນນີ້ຂັບລົດມາແຕ່ນັ້ນ ໄປຫັ້ນໄປນີ້ ກໍເລີຍວ່າເພິ່ນມານຳຫຼັງເພິ່ນ ເຮັດງານ. ໄວ້ຕັ້ງເດີເນາະ. ໂດຍ ຕັ້ງຫັ້ນແຫຼະ ມັນຊິໂດດ. ເອົາ ເຂົ້າມາເດີ ຍາດຕິພີ່ນ້ອງ. ມາເດີ ມາເດີ. ພວກນ້ອງແມ່ລອງ. ພຸດທະຈຳ. ເອົາ ຈັບໄມ້ອະ. ເຂົ້າໄປຕົວນັ້ນບໍ່? ເຈົ້ານ້ຳຫອມເລີຍເນາະ. ໄດ້ແລ້ວນີ້ແຫຼະ ມັນຈັ່ງບໍ່ມືດຢູ່ນີ້. ບໍ່ ບໍ່ ບໍ່ດົນ. ດົນແລ້ວກຳລັງ ຂອບຄຸນໃຫຍ່ ແຕ່ສະໄໝ ໂອ້ ພຸ້ນແຕ່ວັດໂພນພະເນົາ. ປິດກ່ອນກໍບໍ່ ອາຫານນີ້ເວີຍ. ຊື່ ບອກຊື່ເດີນາງເດີ. ຊື່ ບອກຊື່ລູກ ເອວາເນາະ. ເອວາ. ໂອ້ ຊື່ແບບຕ່າງປະເທດເນາະ ເອວາ. ໂດຍ. ເອວາ. ນ້ອງເອວາ. ເອວາລິນ ຊື່ເຕັມ ພີ່ນ້ອງ. ໄປເຂົ້າເຮັດວຽກນຳອັນບ່າວຕຽງທອງນີ້ຈັກເດືອນ? ໄປ ຕອນໄປນຳເພິ່ນບໍ່ ກະ ແມ່ນ 6-7 ເດືອນນີ້ເດ້ ຊິເຂົ້າ 8 ເດືອນ ຊິເປັນປີເດ້. ຢູ່ນຳ ເອີ້ນວ່າຊ່ອຍເຫຼືອສັງຄົມນີ້ແຫຼະ. ແມ່ນໆ ຊ່ອຍເຂົາ ພໍໄປພໍມາຢູ່ຕິ. ໂດຍ ຊ່ອຍໄປນີ້ແຫຼະ ຕາມ ກຳລັງແຮງເຮົາເນາະ. ກຳລັງແຮງ ຖ້າວ່າບໍ່ມີຜູ້ໃຫຍ່ເຮົາກະຊ່ອຍຕາມເຮົາມີໃຈສັດທາຢາກຊ່ອຍ. ແມ່ນ. ເອີ້ນວ່າຊ່ອຍເທື່ອເລັກນ້ອຍແຫຼະ ບໍ່ໄດ້ ເປັນ ຊິເປັນຈິດອາສາກໍວ່າແມ່ນ. ໂດຍ ຈິດອາສາ ຫຼືເອີ້ນວ່າເປັນສະພານໃຫ້. ແມ່ນ ສະພານ ເປັນຂົວຕໍ່ ຂົວຕໍ່ໃຫ້ທາງຜູ້ໃຫຍ່ເພິ່ນ. ແລ້ວເຄີຍໄປຢູ່ບໍ່ ທາງກົງຕະຢູນເຮົານີ້ ໄປເອົາຂໍ້ມູນ? ທາງກົງຕະຢູນນີ້ໄປດົນແລ້ວ 2 ປີແຫຼະ ປີປາຍແຫຼະ ແຕ່ວ່າ ແຕ່ບໍ່ທັນເຂົ້າໄປຫາໃນບ້ານເພິ່ນ. ເພິ່ນເຂົ້າໄປຫາແລ້ວບໍ່ໄດ້ຄົນທຸກຍາກ. ໂດຍ ມັນຍັງຫຼາຍເດ້ ເຂົ້າແຕ່ບ້ານນາຮັງ ບ້ານທົ່ງຫວາຍ ເພິ່ນຄົນທຸກຫຼາຍເດ້. ແມ່ນ. ແຕ່ວ່າບ້ານໂກງຕະຢູນນີ້ເຮົາກໍບໍ່ຮູ້ ເພາະວ່າຍັງບໍ່ທັນເຂົ້າໄປຫາໃນບ້ານເພິ່ນ. ເຮົາຕ້ອງໄດ້ໄປຫາແຕ່ລະບ້ານ ບ້ານນັ້ນນະ ແຕ່ວ່າມັນກະ ແຕ່ນີ້ກໍຊ່ອຍຍັງບໍ່ທັນໝົດແລ້ວ ບ້ານອາຫັງ ບ້ານ ກາໜ້າກາຕາເດ້. ໂດຍ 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 ບ້ານອາຫັງ ບ້ານຫຍັງ ໄທທຽນໄປນີ້ຄູ່ໜຶ່ງ. ແຕ່ຄົນບ້ານ ເອົາທຽນຢູ່ບໍ່? ນັ່ງໄກ ເອົາທຽນ ບ້ານກາງ ນັ່ງໄກຈັກໜ່ອຍ. ນີ້ ໄປຈົ່ງປອງເຈົ້າເດ້ ຕະໝອບ ຕະໝອບເດ້. ບໍ່ທັນຮອດ ຈັກໜ່ອຍມັນຮອດ. ກັນນ້ຳເຮັດກ່ອນ ກັນນ້ຳ. ຫ່ວງຄົນປາກຄົນເທິງ. ບໍ່ຢາກເປັນ ມັນເຢັນ. ອໍ ຄົນໃນປ່າບ່ອນນ້ຳແຂງ. ເອົາເປັນຫຍັງ ຕົວນີ້ຕາຍເລີຍບໍ່? ແມ່ນໆ ໆ ຈະນອນປາຕຳມືຢຽບຍາກ. ມັນຈະບໍ່ຍາກບໍ່ໄດ້ນະ ຍາກເດ້. ເອີຍ ໃຫ້ຫົວເຂົ່າຂ້ອຍເຈັບ. ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ໂດຍ ທຳກຳດີກໍໄດ້ ຍ່ອມຮັບຜົນດີ. ໂດຍ. ຢ່ານະ ຢ່ານະ. ໃສ່ພູນນີ້ລະ ເຂົ້າມາເດີພູນ. ລາວຢູ່ພຸ້ນບໍ່? ອຸ່ນຄຳໄປໃສ? ອຸ່ນຄຳ ໃສ່ເຂົ້າສານບໍ່ມີ ລາວໄປ ເຂົ້າສານນີ້ລູກ. ເຂົ້າສານ ເຂົ້າສານຊິໂອ້ມາ ແມ່ນ ໃສ່ຖ້ວຍ ອາບນ້ຳນີ້ນະ ຄືພໍ່ເຫັນເຂົ້າສານ. ໂອ້ ບໍ່ໄດ້ເນາະ ອາວາບອກຊື່ເນາະ ນາງອາວາເນາະ. ນາງເອວາ. ເອວາ. ນ້ອງຢູ່ນຳປ້າ. ຈັກຄົນແລ້ວນີ້? ບໍ່ແມ່ນເຈົ້າ ສອງແລ້ວ. ສອງ ມີແຕ່ຜູ້ຍິງ. ມີແຕ່ລູກສາວ. ແນ່ ກຳໄລແນ່. ໄດ້ແລ້ວ ກຳໄລ. ພີ່ນ້ອງ ພີ່ນ້ອງຜູ້ຊາຍມາອີກ. ເອົາປີລູກ ປີລູກບໍ່ ບາງທີເພິ່ນຢາກເພິ່ນເອົາປີ. ໂອ້ຍ ພໍແລ້ວສ່ຳນີ້ ສອງຄົນແຫຼະ ພີ່ນ້ອງເອີຍເນາະ ຕົ້ນເພິ່ນ. ອ່ະ ມາເຂົ້າພິທີເດີເນາະ ເພິ່ນເນາະ. ໂດຍ ໂດຍ. ແມ່ນ. ມ່ວນ ມ່ວນ ມ່ວນ. ເນາະ ໄມ້ຊາຍ ນົບມືເນາະ ເດີ ນົບມື. ໂດຍ ໂດຍ. ໄມ້ຊາຍຕ້ອງໃສ່. ສາທຸ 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 ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈາ ຮູເປ ກິລິສິຂາ ລະຕາເຕ ຈັນດາລິກະວິມາເນ ທີເປ ລະເທ ຈະ ຄາເມ ຕາລະວະນາຄາເນ ເຄຫະວັດຖຸເມ ເຂເຕ ພົມມາ ພົມມາ ຈະຍັນຕຸ ເທວາ ສາລະທາລະສິເມ ຍັກຂາ ຄັນທະນາຄາ ຕິດທັນຕາ ສັນຕິເກຍັງ ມຸນິວາລະວະຈະນັງ ສາທຸເມ ສະນັນຕຸ ທຳມະສາວະນະກາໂຣ ຍັມພະທັນຕາ ທຳມະສາວະນະກາໂຣ ຍັມພະທັນຕາ ທຳມະສາວະນະກາໂຣ ຍັມພະທັນຕາ ສາມັນຕາ ຈັກກະວາເລສຸ ອັດຕະລາຄະສັນ ເທວະຕາ ຄະຕາ ສະທຳມັງ ມຸນິລາຊະສາ ສະນັນຕຸ ສັກຂະໂມກຂາທັງ ສາທຸ ສາທຸ ສຸນັນຕຸ ພົນໂຕ ເຍ ເທວາ ໂລລາ ເທບພະລາເຈົ້າທັງຫຼາຍທັງປວງ ອັນຢາຍຍັງຢູ່ທຸກພູມໄມ້ໄພພະນອມ ທຸກເຂດຫ້ອມເຖື່ອນຖ້ຳ ທຸກແທ່ລຳ ແລະ ວັງປ່າ ທຸກອັນຍາຍທົ່ວເທດ ທົ່ວເຂດໄພສົນ ໃນມົນທົນທົ່ວປະເທດ ເຂດໃຕ້ຮອດລີພີ ທາງເໜືອທິດຜາໄລຜາລາງ ກຳຝ່າຍຊ້າຍກຸງສີອະຍຸດທະຍາ ກຳຝ່າຍຂວາໄມ້ລົມແບງແລ່ນແກ້ວ ເປັນເຂດທຸດທົດເທດ ໃນຫ້ອງພະສຸທາ ມີພົມມະເທວະລາ ລຸກຂະເທວະລາ ມະເຫສັກຂະເທວະລາ ອາກາສັກຂະເທວະລາ ເປັນເຄົ້າ ກັບທັງເທບພະເຈົ້າອັນເຝົ້າຮັກສາວັດວາອາຮາມ ແລະ ພະທາດເຈດີ ຕົນສີມະຫາໂພດ ແກ້ວໂກດ ຈຸລະມະນີເທວະລາ ເຈົ້າທີ່ເຈົ້າຖານ ເຈົ້າບ້ານເຈົ້າເມືອງທັງຫຼາຍໂປດຊາບ. ສາທຸ ສາທຸ ຝູງຂ້ານ້ອຍທັງຫຼາຍ ຄືເຈົ້າພາບສັດທາ ມີທ່ານພໍ່ອອກ ຊື່ເມຍ ພໍ່ອອກອານົງ ອານົງ ແລ້ວກໍນ້ອຍ. ພໍ່ອອກອານົງ ນ້ອຍ ນ້ອຍ ແມ່ອອກນ້ອຍ ແລ້ວມາທຳລາບາສີ ຜູກຄໍຕໍ່ແຂນ ໃຫ້ນ້ອງໃໝ່ນາງເອວາ ຜູ້ມາຄ້ຳມາຄູນ ໂຊກເຂົ້າຂ້າງຂ້າງເຮືອນ ຈະຊິເອັນໂຊກເຂົ້າຂ້າງຂ້າງ ແລ້ວຊິເອັນກາງເດີ. ມື້ນີ້ເປັນວັນອາທິດ ອອກໃໝ່ 3 ຄ່ຳ ເດືອນຍີ່ ຝູງຂ້ານ້ອຍທັງຫຼາຍ ຂໍນ້ອມຄຸນພະລັດຕະນະໄຕ ແກ້ວທັງສາມປະການ ຂອງຄຸນພະພຸດ ພະທຳ ພະສົງ ຈົ່ງສະເດັດລົງມາປົກປັກຮັກສາ ຍາດຕິປູ່ຍ່າຕາຍາຍ ໃນມາໃນງານນີ້ ຂໍຈົ່ງມີຄວາມສຸຂະສະຫວັດດີ ປາສະຈາກໂລກໄພເບິດທຸກຄົນທຸກຄົນກໍຂ້າເທີ້ນ. ມາເປັນລູກຄ້ຳລູກຄູນ ລູກແກ້ວລູກແຫວນ. ໂດຍ. ເປັນໃຫ້ພໍ່ແມ່ເພິ່ງພາອາໄສ ເປັນລູກທີ່ດີຂອງເຄືອຂ່າຍສາຍຍາດ ຂອງປູ່ຂອງຍ່າ ຂອງພໍ່ເຖົ້າ ແລະ ແມ່ເຖົ້າ. ໂດຍ. ມາຄ້ຳມາຄູນເດີລູກເດີ. ໂດຍ. ໂດຍ ສາທຸເນາະ. ໃສແມ່ບຸນຍັງແດງ ໂອ້ ມາຈີດເນາະ ນັກໂທດເດີ. ເອົາມາ ມາ ມາຊົມພະຂວັນເນາະ ໄຊໂຍ ໄຊໂຍ ມາ ໄຊໂຍ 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 ໄຊໂຍ. ນົມມືອີກເນາະ. ໂດຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາ ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ອາຍຸວັດທະນັງ ຕິ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ບາດນີ້ກໍເອົາເປີດສຽງໃຫ້ຟັງເດີ ຄັນວ່ານີ້ມັນກໍຕັດອອກ ໂດຍ ທີ່ມັນບໍ່ຄັກນະ ໂດຍ ໂດຍ. ຕັ້ງໃຈ. ສີ ສີ ສິດທິ ໄຊຍະຕຸພາວັງ ໄຊຍະມັງຄະລາ ໄຊນາມະຫາມົງຄຸນ ປຸນປັນດີອັນລ້ຳເລີດ ເປັນອັນວັນປະເສີດ ລືຊາຝູງລຸງຕາ ແລະພໍ່ແມ່ ມານັ່ງລ້ອມຖ້າເອົາຂວັນ ຂວັນມານຕາ ແລະກຸມານອ່ອນນ້ອຍ ໜ້າຊື່ນຊອຍໂສພາ ບັດນີ້ຊິໄດ້ພັນວານາ ແຕ່ເລີ່ມລະເຂົາ ແຕ່ເຈົ້າເອົາກຳເນີດລົງມາເກີດໃນທ້ອງແມ່ນມານດາ ຫຼາຍວັນມາບໍ່ໜ້ອຍ ອັນວ່າໄດ້ເຂົ້າຂວບໄຂ 9 ເດືອນນາ ແມ່ເຈົ້າເລີຍສະເທືອນປວດທ້ອງ ຝູງພີ່ນ້ອງແລ່ນຂຶ້ນມາຫາ ຝູງລຸງຕາແລ່ນຂຶ້ນມາລຳ ແມ່ເຈົ້າຊ້ຳເຈັບປວດທ້ອງ ຢູ່ອໍລະສອນໄຊຍະນອນພັດນາງາມ ແມ່ເຈົ້າເຈັບຢູ່ສີສັກສີເຊືອນ ບິດເບືອນກິ່ງເຄື່ອນໄປມາ ແມ່ເຈົ້າເຈັບແຂ້ງ ຝູງພີ່ນ້ອງເຂົ້າມາບີບແຂ້ງ ແມ່ເຈົ້າຢູ່ລີລາລີລາ ແມ່ເຈົ້າເຈັບຂາມາ ມາຕານ້ອຍ ບີບແຂ້ງ ບີບແຂ້ງ ແມ່ເຈົ້າຢູ່ລີລອຍລີລອຍ ແມ່ເຈົ້າເຈັບທ້ອງນ້ອຍ ນັ່ງຢູ່ເຊິງເລິງ ຜົວເຈົ້າກົວເກນໜຶ່ງ ເອົາເຊືອກມາມັດໃຫ້ແມ່ນັ່ງຢອງຍໍ ເບັງອອກເຕັມແຮງ ໃຫ້ເຈົ້າອອກມາເຢີຈອມແພງ ລູກແກ້ວອອກມາແລ້ວເປັນຜູ້ຍິງ ໃຫ້ເຈົ້າຕົກຫງາຍ ເປັນຜູ້ຊາຍໃຫ້ເຈົ້າຕົກຂວ້ຳ ຝູງໝູລຸງແລະປ້າ ເພິ່ນຈຶ່ງວ່າເຈົ້າດີ ເປັນຜູ້ຍິງກໍຫາກດີເຫຼືອຫຼາຍ ເປັນຜູ້ຊາຍຍັງຊິໄດ້ບວດສ້າງ ຜານວດໃນສາສະໜາ ຍັງຊິໄດ້ເບີດຫາແທນຄຸນພໍ່ແມ່ ພໍ່ແມ່ເຖົ້າໝັ້ນຈຶ່ງ ເພິ່ນຈຶ່ງເອົາມີດຕັດມາຕັດໃສ່ແຫ່ ມາແຜ່ໃສ່ບື ແມ່ເຖົ້າຍືນລາວຈຶ່ງເອົາແພພື້ນດີພື້ນງາມມາຕຸ້ມຫໍ່ເອົາເຈົ້າ ໄປໃສ່ຫຼົງ ໄປປົງໃສ່ຫຼົງໃບກວ້າງ ໄຟພົງ ຜີປອບ ຜີພາຍ ຜີຫຸງ ແລະຜີເປົ້າ ຜີນົກເຂົາໂຕມັນຫອກກຸກູ ແມ່ນລູກສູໃຫ້ເອົາມາດຽວນີ້ ຕັ້ງແຕ່ແຮກມື້ນີ້ເມືອລາ ແມ່ນລູກກູ ແມ່ເຈົ້າຈຶ່ງຍົກໃສ່ອູ້ມ ນາງຢູ່ຄີບໄວ້ ກວຍເຈົ້າໄປຕອນແຕ່ຕອນແຕນ ແມ່ເຈົ້າແຂນອິດອ່ອນໂຫຍແຮງ ແມ່ເຈົ້າກິນນ້ຳຮ້ອນປາກເປື່ອຍພົງສຸກ ໄຟແຫ່ງລູກແມ່ເຈົ້າແຫ່ງຮ້ອນ ເລິກກະຫາຍຮ້ອນອໍລະທາຍ ແມ່ເຈົ້າຈຶ່ງໄດ້ ຈົ່ມປ້ອຍຂວັນອ່ອນນ້ອຍນົງໜາ ຢ່າອໍລະຊອນ ແມ່ເຈົ້າຈຶ່ງເອົານອນໃສ່ອູ່ຝາຍ ແມ່ເຈົ້າຈຶ່ງຍ້າຍຂຶ້ນໃສ່ອູ່ໃສ່ໄມ້ ແມ່ເຈົ້າໄກວຈີໃຈຈີໃຈຮັກຫອມ ອັນນີ້ຫາກແມ່ນທຳມະຊາດ ພໍ່ແມ່ບິດາມານດາເຈົ້າແລ້ວ ອັນນີ້ຫາກແມ່ນທຳມະຊາດ ແມ່ນແມ່ມານດາເຈົ້າແລ້ວ ນົມຫ້າວແກ່ເຈົ້າເອົາມາກິນ ແພພື້ນດີພື້ນງານ ຕຸ້ມຫົ່ມເອົາເຈົ້າກອດໃສ່ເອິກ ເລິກສັກໃສ່ໃຫ້ເຈົ້າພັດລູກກິນນົມ ແມ່ງແມ່ເຈົ້າຊົມຢູ່ບໍ່ເປີດ ແມ່ກຳເນີດເຂົານາຍເຂົາຊັງ ເຂົາຈຶ່ງໄລ່ເຈົ້າໜີ ເຈົ້າຈຶ່ງລົງມາເກີດ ເອົາກຳເນີດໃນທ້ອງແມ່ມານດາ ຫົວເຂກຫາ ຝົນຕົກເຈົ້າຢ່າໄຫຼໄປກິນນ້ຳຫ້ວຍແຮດ ແດດອອກເຈົ້າຢ່າໄຫຼໄປກິນນ້ຳຫ້ວຍຄວາຍ ພໍ່ແມ່ຍັງເສຍຫຼາຍ ເຈົ້າຢູ່ວ່າມາຢືຄົນເອີຍ ມາຢືຄົນເອີຍ ຜູກແຂນເອົາ ຜູກແຂນເອົາ ຜູກແຂນເອົາຕິ ຄົນເອີຍ ເອົາແລະຫຼອກເຈົ້າ ຢ່າໄຫຼໄປກິນນ້ຳຫ້ວຍຄວາຍ ແມ່ຍັງເສຍຫຼາຍ ເຈົ້າຢູ່ຄວັນເຈົ້າໄປຢູ່ນຳປ່າໄຮ່ກາງດົງ ກໍໃຫ້ຄືນມາສາມື້ນີ້ວັນນີ້ ຄວັນເຈົ້າໄປຢູ່ນຳໄມ້ບົງກາງເລົາ ກໍໃຫ້ຄືນມາສາມື້ນີ້ວັນນີ້ ຄວັນເຈົ້າໄປຢູ່ນຳແມ່ເກົ່າໃນທ້ອງ ກໍໃຫ້ຄືນມາສາ ສຸຂະພາບຮ່າງກາຍແຂງແຮງ ວ່າມາຢູ່ເດີ ຂໍໃຫ້ໂຊກໃຫ້ໃຫຍ່ເດີ ຄົນເອີຍ ຄວັນນາງເອວາ ແມ່ເຈົ້າບອກບໍ່ນອນໃຫ້ອ່ອນນ້ອຍ ກາງຄືນຢູ່ນີ້ເນຍນີ້ເນຍ ແມ່ເຈົ້າໄປໄຮ່ໄລ່ໄຂ່ກາມາຫາ ແມ່ເຈົ້າໄປນາໄລ່ໄຂ່ປາມາຕ້ອນ ແມ່ເຈົ້າເກືອມ້ອນແລ້ວ ເຈົ້າຈຶ່ງຕື່ນກິນນົມ ແມ່ຍັງສົມເຈົ້າຢູ່ບໍ່ເປີດ. ແມ່ເຈົ້າໃສ່ຊື່ເຈົ້າອ່ອນຫຼ້າພຽງ 4000 ປີ ເຈົ້າຢ່າໄດ້ໄປທາງອື່ນ 10000 ປີ ເຈົ້າຢ່າໄດ້ໄປທາງໄກ ກ່ອນເຊົາໄປກໍບໍ່ໃຫ້ເຈົ້າໄປນຳ. ພີໄຟຄົວເຈົ້າຢ່າໄດ້ຄົວໄປອາບນ້ຳແຕ່ທ່າມາເຮືອນ ໄປແຕ່ສວນມາບ້ານ ຄັນເຈົ້າຂີ້ຄ້ານໃຫ້ນອນຢູ່ໃນເຮືອນ. ເຈົ້າກໍໄດ້ຫຼາຍເດືອນຮອດຂວບມາແລ້ວ ໃຫ້ຈາກແຂ້ວເຈົ້າພົ້ນອອກສອງທວນສາມພາ ພັງເພັງພັບແຜ່ຜີທັງຄາຍ ໃຫ້ເຂົານາຍເຂົາຊັງ ຢ່າໃຫ້ເຂົາມາຄອຍ ໃຫ້ເຂົາກ້ອຍໃຈໜີ ຢ່າໃຫ້ເຂົາມາເອື້ອເຟື້ອ ຝູງສວດເສືອໝູງສາ ອົງຕານາຍ ແລະພໍ່ແມ່ລ້ຽງເຈົ້າໃຫ້ໃຫຍ່ ລູກງາມຄິງເຈົ້າກົມ ໃຜກໍຢາກກອດ ຄິງເຈົ້າປອດ ໃຜກໍຢາກຊົມ ໄຊຍະຕຸພາວັງ ໄຊຍະມັງຄະລັງ ຫຼັງນີ້ແລ້ວ ວ່າບາຍ ຂວັນເອີຍ ຂວັນຫົວມາຢູ່ຫົວຢ່າວາງ ຂວັນອ້າງມາຢູ່ອ້າງຢ່າໂບກ ຂວັນອົກມາຢູ່ອົກສົມນົມ ຂວັນນົມມາຢູ່ນົມຢ່າເສົ້າ ລ້ຽງລູກເຕົ້າໃຫ້ໄດ້ລ້ຽງຫຼາຍ ທັງຍິງຊາຍແລະນ້ອຍໃຫຍ່ ຂຶ້ນຊື່ໃຫ້ໄດ້ກິນເມືອງ ຫຼາຍຂ້ອຍຂ້າກັບແກ່ນ້ອງເອວາ ຜູ້ເກີດໃໝ່ເນາະ ມາຄ້ຳມາຄູນ ເປັນລູກເປັນຫຼານຂອງອີ່ພໍ່ອີ່ແມ່ ເປັນລູກເປັນຫຼານຂອງປູ່ແລະຍ່າ ພ້ອມທັງຍາດຕິພີ່ນ້ອງ ມາເປັນສັກຂີພິຍານຕ້ອນຮັບເອົາເພິ່ນ ເປັນລູກແກ້ວລູກແຫວນເນາະ ກໍຂໍຂອບອົກຂອບໃຈນຳຍາດຕິພີ່ນ້ອງ ທັງແກ້ວລອງສອງຊັ້ນກໍໄດ້ມາເນາະ ພ້ອມໜ້າພ້ອມຕາກັນ. ໃນວາລະຕໍ່ໄປນີ້ກໍຊິມອບໃຫ້ຍາດຕິພີ່ນ້ອງມາຜູກຄໍຕໍ່ແຂນເອົາເດີເນາະ ຊິເປັນແມ່ຄົວແມ່ກຸຊິນກໍດີເນາະ ມາເດີ ມາເດີ ຂໍເຊີນເດີເນາະ ຜູ້ໃດມີຈິດສັດທາ ບໍ່ໄດ້ຜູກແຂນ ຕົງທີ່ເຈົ້າພາບໄປບອກໄປເລົ່າ ໄດ້ມາ ໂດຍ ແມ່ນ ແມ່ມັນກໍຜູກແລ້ວ ຜູກແຂນຜູ້ນ້ອຍກ່ອນເດີບັດນີ້ ເດີ ເອົາເຄີຍ ໂອ້ຍ ຢູ່ດີມີແຮງເດີລູກເອີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຫາເງິນຫາຄຳໃຫ້ມັນໄດ້ ເພື່ອພໍ່ເຖົ້າແມ່ເຖົ້າ ໄດ້ເພິ່ງພາອາໄສເນາະ ພໍໄດ້ເພິ່ງພາອາໄສລູກຫຼານ ທີ່ດີຂອງພໍ່ ຢູ່ດີມີແຮງເດີລູກ ໂດຍ ພີ່ນ້ອງເອີຍ ເອົາໝໍກ່ອນ ເອົາກ່ອນ ໂອ້ຍ ບໍ່ມີນ້ຳທ່ຽງໃສ່ບໍ່ເນາະ ບໍ່ ໄດ້ແລ້ວ ນ້ອຍໆ ນິດໜ້ອຍໆ ແຕ່ບໍ່ໃຫ້ຄ້າງ ແມ່ນ ເອົານ້ຳທ່ຽງໃສ່ໄດ້ບໍ່ເນາະ ເອົາເບຍກໍໄດ້ ເອົາທີ່ວ່າ ເອົາເບຍ ເບຍ ເບຍ ເບຍຫັ້ນແຫຼະ ຄັນຊິເອົາ ເດ້ ຍ່າງໄວ້ ຜູກແຂນມາ ດອງເອີຍ ໄດ້ ແລ້ວ ໂອເຄ ພີ່ນ້ອງເອີຍເນາະ ຈາກງານກະເລັກໆນ້ອຍໆ ທາງເບົາໂກເບົາໂຕນກໍຍັງທັນມາເນາະ ເບົານົງກະຈັດເລັກນ້ອຍ ມີແຕ່ນ້ອງນຸ່ງ ໂຕນີ້ບໍລິວານເນາະ ປີກຂາສະບົກ ກໍຖືວ່າສາມັກຄີ ຂໍຂອບໃຈທາງຍາດຕິພີ່ນ້ອງທຸກຄົນເນາະ ເຂົ້າມາ ທີ່ງານເລັກໆ ຂອງພໍ່ໂຕແຄນນ້ອງເອວາເພິ່ນ ພີ່ນ້ອງເອີຍເນາະ ກໍດີໃຈຫຼາຍ ເພາະວ່ານ້ອງດວງຕາເພິ່ນ ເບົານົງບໍ່ໄດ້ເຮັດແບບນີ້ເລີຍເນາະ ເພາະວ່າບໍ່ມີຕອນນັ້ນ ຕອນນີ້ມີບໍ່ກໍບໍ່ມີ ແຕ່ວ່າກໍພໍໄດ້ FC ເພິ່ນນັ້ນແຫຼະຊ່ອຍພີ່ນ້ອງເນາະ ພໍ່ໂຕແຄນກໍເລີຍເຮັດໃຫ້ຫຼານເພິ່ນ ສາວຫຼານເລີຍ ດວງຕາກໍບໍ່ໄດ້ເຮັດ ແຕ່ວ່າກໍເຮັດເລັກນ້ອຍຄືກັນເນາະ ແຕ່ບໍ່ໄດ້ໃຫຍ່ເກີນວ່າ ກໍໄດ້ປູກຄືກັນເນາະ ດວງຕາ ແຕ່ບໍ່ໄດ້ ເປັນຄົນກຳລັງໃຈ ໂດຍ ພາບກໍບໍ່ຢາກງາມປານໃດພີ່ນ້ອງ ມັນຍ້ອນແສງມາ ພີ່ນ້ອງເອີຍເນາະ ບ່າວນົງກະຊິປິດຄລິບກ່ອນພີ່ນ້ອງ ເພາະວ່າເຂົາເຈົ້າກະຊິຊ່ອຍວຽກຊ່ອຍງານພີ່ນ້ອງ ເຮັດຢູ່ເຮັດກິນນີ້ແຫຼະ ແຕ່ງພາເຂົ້າພານ້ຳໃຫ້ທາງຍາດຕິພີ່ນ້ອງກ່ອນພີ່ນ້ອງເນາະ ເຮັດໃຫ້ເພິ່ນ ເບົາສາຍ ເອົາມີຫຍັງເອີຍ ຮຽນກັນເນາະ ໂດຍ ໂດຍ ແມ່ແລ້ວ ເນາະ ຮຽນໄວ້ ຄລິບນີ້ບ່າວນົງກໍຊິຈົບເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ຊ່ວຍເຫຼືອ ຊັບພອດ ແລະກະຜູກຄໍຕໍ່ແຂນ ສົ່ງເງິນມາໃຫ້ທາງບ່າວນົງເນາະ ຜູກຄໍຕໍ່ແຂນໃຫ້ທາງນ້ອງເອວາເພິ່ນ ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊກ ໂຊກຮ້າຍຢ່າໄດ້ມາບຽດບຽນ ສະເໜີຍທີ່ໃດກໍຢ່າໄດ້ມາໃກ້ເດີ ສຸຂະພາບຮ່າງກາຍແຂງແຮງໝົດ ສູ້ໆທຸກຄົນ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.